ໄປຕິດຕາມພາບບັນຍາກາດໃນການຊື້ຂາຍຢູ່ທີ່ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເຫັນໄດ້ວ່າມີມວນຊົນຈຳນວນຫຼາຍເຂົ້າມາທ່ຽວຊົມ ແລະ ຈັບຈ່າຍຊື້ຂາຍຢ່າງຄັບຄາໜາແໜ້ນກັນເລີຍ. ງານບຸນນະມັດສະການພະທາດຫຼວງວຽງຈັນ ເປັນອີກໜຶ່ງປາງບຸນໃຫຍ່ທີ່ສຳຄັນທີ່ຈັດຂຶ້ນໃນທຸກໆປີ, ເຊິ່ງປີນີ້ກໍເຊັ່ນດຽວກັນກັບປີທີ່ຜ່ານໆມາ, ກໍຄືຍັງມີບັນຍາກາດທັງພາຍໃນ ແລະ ກໍມີມວນຊົນທັງພາຍໃນ ແລະ ນັກທ່ອງທ່ຽວຕ່າງປະເທດທີ່ໃຫ້ຄວາມສົນໃຈ ພາກັນຫຼັ່ງໄຫຼເຂົ້າມາທ່ຽວຊົມງານບຸນເປັນຈຳນວນຫຼາຍ. ໃນຄ່ຳຄືນຂອງວັນທີ 5 ພະຈິກ 2025 ແມ່ນເປັນມື້ສຸດທ້າຍຂອງການຈັດງານບຸນດັ່ງກ່າວ. ເຫັນໄດ້ວ່າບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ, ໂດຍມີພໍ່ແມ່ປະຊາຊົນນະຄອນຫຼວງວຽງຈັນ ແລະ ແຂວງຕ່າງແຂວງໃນທົ່ວທຸກສາລະທິດ ໄດ້ພາກັນຫຼັ່ງໄຫຼເຂົ້າມາທ່ຽວຊົມງານບຸນນະມັດສະການພະທາດຫຼວງວຽງຈັນຢ່າງຄັບຄາໜາແໜ້ນ ແລະ ເປັນຈຳນວນຫຼວງຫຼາຍ, ເຮັດໃຫ້ການຈັບຈ່າຍຊື້ຂາຍສິນຄ້າໃນມື້ສຸດທ້າຍຄຶກຄື້ນ, ເພາະວ່າແຕ່ລະຮ້ານຄ້ານຳເອົາສິນຄ້າມາວາງສະແດງຈຳໜ່າຍໃນງານ ຕ່າງກໍພາກັນຂາຍເລກອອກ ແລະ ຫຼຸດແລກແຈກແຖມ ຈົນເປັນທີ່ໜ້າສົນໃຈຂອງມວນຊົນທີ່ມາທ່ຽວໃນງານບຸນ ຕ້ອງພາກັນຊື້ເພື່ອກັບບ້ານ ເພື່ອເປັນຂອງຝາກຂອງຕ້ອນ. ເຊິ່ງໃນມື້ສຸດທ້າຍຂອງງານບຸນດັ່ງກ່າວ ຍັງມີຫຼາກຫຼາຍກິດຈະກຳເພື່ອໃຫ້ມວນຊົນໄດ້ທ່ຽວຊົມ ແລະ ຈັບຈ່າຍຊື້ຂາຍສິນຄ້າຈາກບັນດາບໍລິສັດ, ຫ້າງຮ້ານ, ບໍ່ວ່າຈະເປັນຜະລິດຕະພັນ, ສິນຄ້າຂອງຄົນລາວ ແລະ ຕ່າງປະເທດ ນຳມາວາງຂາຍພາຍໃນ ເພື່ອໃຫ້ປະຊາຊົນລາວບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຊົມ, ຈັບຈ່າຍຊື້ຂາຍກັນ.